ສະບາຍດີ 안녕하세요 여러분. ມື້ນີ້ເນາະ ມາຕາມສັນຍາ ຕາມທີ່ເຮົາເວົ້າກັນເນາະວ່າ ມື້ນີ້ເຮົາຈະມາເວົ້າເລື່ອງຄຣີມທີ່ເຮົາໃຊ້ໄປເກືອບວ່າ 2 ເດືອນປາຍແລ້ວເນາະ ຫຼືວ່າຕອນນີ້ເຮົາກຳລັງຈະໄປໂຮງຮຽນ ແລະ ເຮົາກໍອາບນ້ຳເປັນທີ່ຮຽບຮ້ອຍ ນຸ່ງເຄື່ອງຮຽບຮ້ອຍເນາະ ຝຶກງານເນາະ ເພາະວ່າຊ່ວງນີ້ເຮົາໃກ້ຈະຈົບແລ້ວ ແລະ ເຮົາກໍໄດ້ຝຶກງານ 2 ເດືອນ ແລະ ກ່ອນໄປວຽກ ຫຼືວ່າກ່ອນໄປຝຶກງານ ເຮົາກໍຈະມາເວົ້າເລື່ອງຄຣີມ ແລ້ວກໍແຕ່ງໜ້າເຮົາແດ່ໜ້ອຍໜຶ່ງເນາະ ທີ່ວ່າປາກເປັນສີແດງ ຍັງບໍ່ທັນໄດ້ທາລິບເນາະ ແຕ່ວ່າເຮົາໄປສັກປາກມາ ສັກປາກສີຊົມພູເນາະ ເພາະວ່າປາກເຮົາເປັນຄົນທີ່ປາກຄ້ຳປາກດຳ ແລ້ວເຮົາກໍໄປເຮັດການສັນຍະກຳສັກປາກສີສົ້ມຈ້າ. ມັນອາດຈະບ້ຽວໆໜ້ອຍໜຶ່ງເນາະ ແຕ່ວ່າອີກມື້ໜຶ່ງສອງມື້ມັນກໍອາດຈະລອກອອກໄປ ແລ້ວມັນກໍຈະເປັນແບບສີເຂັ້ມຂຶ້ນມາໜ້ອຍໜຶ່ງເນາະ ຈາກທີ່ປາກເຮົາຄ້ຳໆ ແລ້ວມັນກໍຈະເຂັ້ມມາໜ້ອຍໜຶ່ງ. ສ່ວນມື້ນີ້ແມ່ນຍັງບໍ່ທັນໄດ້ທາເນາະ ຕົບວ່ານຫາງຈໍລະເຂ້ໜ້ອຍໜຶ່ງ ແລະ ສ່ວນຄຣີມທີ່ເຮົາເວົ້າກັນມາຕະຫຼອດເນາະ ເພາະວ່າສິນຄ້ານີ້ບໍ່ໄດ້ຕັ້ງໃຈທີ່ຈະເອົາມາຂາຍເນາະ ເພາະວ່າເອື້ອຍເພິ່ນຢູ່ທາງເກົາຫຼີເນາະ ເພາະວ່າເຮົາຈະສົ່ງເຄື່ອງກັນໄປກັນມາຕະຫຼອດເວລາເນາະ ເຄື່ອງຫັ້ນນະ ທີ່ແບບ ເຄື່ອງແບບເຄື່ອງສຳອາງແດ່ ຂອງຢູ່ຂອງກິນແດ່ ເຊັ່ນທີ່ເຫັນໃນເຟສບຸກເນາະ ສະຕໍເບີຣີແດ່ ແລ້ວກະອີ່ຫຍັງຫຼາຍໆຢ່າງເນາະ ແຕ່ສິ່ງທີ່ມັກທີ່ສຸດແມ່ນຜົນລະໄມ້ເນາະ. ແລ້ວກະສ່ວນເລື່ອງຄຣີມແມ່ນເອື້ອຍເພິ່ນໄດ້ລາຄາພິເສດມາ ແລ້ວເພິ່ນກະສົ່ງມາໃຫ້ເຮົາ ແລ້ວເຮົາກະຈັດລັອດໃຫຍ່ເລີຍເນາະ ເອົາມາຫຼາຍອັນເຕີບ ຈື່ບໍ່ໄດ້ ມີແຕ່ວ່າເຮົາຂາຍໄປແລ້ວສີ່ກ່ອງນີ້ ຄືເຊັດສະໂນ ຄຣີມສະໂນນີ້ເນາະ ດຽວເຮົາຈະຂຶ້ນຮູບໃຫ້ເບິ່ງເດີ. ນີ້ ສະໂນ ທີ່ເຮົາໃຊ້ມາ ເລີ່ມໃຊ້ຄຣີມມາວັນທີ 10 ເດືອນມັງກອນເນາະ ແລ້ວເຮົາກໍໃຊ້ມາເລີຍແຕ່ມື້ນັ້ນຈົນຮອດປັດຈຸບັນນີ້ ປັດຈຸບັນນີ້ວັນທີ 2 ເດືອນ 3 ແລ້ວເຮົາຈະໃຫ້ເບິ່ງຄຣີມວ່າທີ່ເຮົາໃຊ້ມາຫັ້ນ ເຮົາໃຊ້ທຸກມື້ເນາະ ມີແຕ່ບາງມື້ທີ່ເມົາ ແບບເມົາສຸດໆ ແບບຈຶ່ງບໍ່ໄດ້ໃຊ້ເນາະ. ອັນນີ້ແມ່ນໂທນເນີ ໂທນເນີເນາະ ເບິ່ງແມ້ ຍັງແບບຫາກະລົງໄດ້ໜ້ອຍດຽວໜຶ່ງຫັ້ນນະ ແບບເຮົາໃຊ້ມາທຸກມື້ເລີຍເນາະ ຍົກເວັ້ນທີ່ແບບເວລາເວົ້າເລີຍເນາະ ເມົາສຸດໆ ແລ້ວແບບບໍ່ໄດ້ໃຊ້ຄຣີມຊີ້ນະ. ລົບກວນໃຫ້ທຸກຄົນເບິ່ງແມ້ ອັນນີ້ວັນທີ 2 ເດືອນ 3 ແລ້ວເນາະ ເຮົາໃຊ້ມາແຕ່ວັນທີ 10 ເດືອນມັງກອນ ໃຊ້ທຸກມື້ ໃຊ້ແບບໃຊ້ຫຼາຍໆອີກນະ ຍັງແບບພາໂລຄຣີມຂອງຕົວເອງຊີ້ນະ. ແລ້ວກະສ່ວນໂຕນີ້ແມ່ນທາໃຕ້ຕາເນາະ ເປັນຫຼອດນ້ອຍໆ ມັນບໍ່ໂຟກັສເນາະ ແບບບໍ່ໄດ້ເກັ່ງປານໃດເລື່ອງວິດີໂອອີ່ຫຍັງຂະໜາດນີ້ເນາະ. ສ່ວນໂຕນີ້ກະແມ່ນທາໃຕ້ຕາຄືກັນ ແບບຍັງຄືເຕັມຢູ່ຄືເກົ່ານະ ແບບ ດຽວໃຫ້ທຸກຄົນເບິ່ງ ໂຟກັສບໍ່? ເຫັນບໍ່ທຸກຄົນ ແບບເຮົາໃຊ້ພາໂລອີ່ຫຼີເນາະ ຕົບໃສ່ແລ້ວແບບໃສ່ຫຼາຍໆເລີຍ. ສ່ວນທີ່ເຮົາເວລາລ້າງໜ້າມາຕອນເຊົ້າ ເຮົາຈະໃຊ້ໂທນເນີທີ່ໂຕເປັນກ່ອງຍາວໆເມື່ອກີ້ນີ້ເນາະ ແລ້ວກະເປັນເອັກເຊັນ ເອັກເຊັນມີສອງໂຕ ດຽວເຮົາໃຫ້ເບິ່ງເນາະ ໂຕນີ້ ເຫັນໂຟກັສບໍ່? ໂຕນີ້ໂຟກັສເນາະ ແລ້ວກະໂຕນີ້ຄ້າຍໆຄືກັບອັນເອັກເຊັນຕາເນາະ ແນວທາຕາ ແມ່ນລະ ເອັກເຊັນໄອສະຄຣີມ ແມ່ນລະ. ເຮົາຈະໃຊ້ໂຕນີ້ສະເພາະຕອນເຊົ້າເນາະ ສ່ວນຕອນກາງຄືນເຮົາລົງຄຣີມບຳລຸງອີ່ຫຍັງ ແລ້ວກະອັດທ້າຍດ້ວຍໂຕນີ້ເນາະ. ອັນນີ້ຮູ້ສຶກແບບທາຫຼາຍໆ ເບິ່ງແມ່ນຍັງແບບຍັງຄືເກົ່າຢູ່ນະ. ທາບັກຫຼາຍແບບເພື່ອຢາກພາໂລຄຣີມຕົວເອງເນາະ ຄຣີມຕົວເອງມັນຫຼາຍ ແລ້ວກໍເລີຍແບບພາໂລເບິ່ງດູວ່າເປັນຈັ່ງໃດເນາະ. ສ່ວນເລື່ອງຄຸນນະສົມບັດເຮົາຈະເວົ້າໃຫ້ຟັງແບບຄ່າວໆເນາະ ບໍ່ຕ້ອງຄ່າວໆເລີຍເນາະ ເພາະວ່າທຸກຄົນໃຊ້ຄຣີມອີ່ຫຍັງອາດຈະຮູ້ດີເນາະ. ເຄື່ອງຜະລິດຕະພັນໂຕນີ້ເປັນເຄື່ອງນຳເຂົ້າຈາກເກົາຫຼີ ເຄົາເຕີແບຣນເນາະ ສາມາດເສີດໄດ້ ຫຼືວ່າສັ່ງໄດ້ທາງກູເກີກໍໄດ້ຄືກັນເນາະ ຕ່າງແຕ່ວ່າລາຄາມັນອາດຈະສູງ. ສະເພາະອັນນີ້ແມ່ນຄົນເຮົາຮູ້ຈັກຫິ້ວໃຫ້ເນາະ ແລ້ວກະຂ້ອຍຄິດວ່າສະເພາະຄົນທີ່ຈະຫິ້ວມັນຫຼາຍຂະໜາດນີ້ ມັນກໍເປັນໄປບໍ່ໄດ້ ສ່ວນຫຼາຍກໍກ່ອງໜຶ່ງສອງກ່ອງ ເພາະວ່າຂະໜາດມັນນ້ຳໜັກມັນກໍຫຼາຍຢູ່ແລ້ວເນາະ ຖ້າຈະຫິ້ວຂຶ້ນເຄື່ອງກໍໄດ້ແຕ່ 7 ກິໂລແມ່ນບໍ່? ແລ້ວກະທ່ານສາມາດໄປຊື້ເອງໄດ້ເນາະ ເພາະວ່າຂີ່ຍົນໄປແລ້ວກະຊື້ມາ ແລ້ວກະບໍ່ຄຸ້ມຄ່າປານໃດຕິເວົ້າເນາະ ຖ້າຄິດວ່າ ເພາະວ່າອັນນີ້ແມ່ນເອື້ອຍເຮົານຳເຂົ້າ ຫຼືວ່າຫິ້ວໃຫ້ເນາະ ເພິ່ນເປັນຫົວໜ້າທົວເອງເນາະ. ແລະສ່ວນເລື່ອງຄຣີມຂອງເກົາຫຼີເປັນຫຍັງຄືແບບໃຊ້ປຶບໃຫ້ມັນງາມປັບ ມັນເປັນໄປບໍ່ໄດ້ເນາະ ເພາະວ່າຄຣີມເກົາຫຼີທີ່ເຮົາໃຊ້ມານີ້ ເຮົາຮູ້ສຶກວ່າມັນອ່ອນໂຍນ ມັນບາງເບົາ ສະນັ້ນມັນບໍ່ໄດ້ມີສານທີ່ແບບເລັ່ງດັນໃຫ້ຜິວເຮົາຂາວແບບກະຈ່າງໃສອີ່ຫຍັງຂະໜາດນັ້ນ ແຕ່ວ່າຜິວເຮົາຈະໃສ ແຕ່ວ່າມັນຈະບໍ່ເປັນຄຣີມແບບຄຣີມປຸງບ້ານເຮົາເນາະ ແບບໃສ່ປຸບແລ້ວແບບໜ້າຂາວແບບເປັ່ງປັງອີ່ຫຍັງປະກາຍຂະໜາດນັ້ນ ມັນເປັນໄປບໍ່ໄດ້ເນາະ ເພາະວ່າຄຣີມມັນເປັນຄຣີມບາງເບົາອ່ອນໂຍນເນາະ. ຖ້າເຮົາໃຊ້ໄປເລື້ອຍໆ ຫຼືວ່າເຮົາຕົບອີ່ຫຍັງຫັ້ນນະ ອັນຕົບໃຕ້ຕາເນາະ ສົມມຸດສຳລັບຄຣີມຕົວນີ້ແມ່ນຕົບແບບຕາຄ່ຳຕາດຳນອນເດິກ ອັນນີ້ນອນເດິກເນາະ ໄປ ໂອ້ຍ ບໍ່ໃຫ້ເວົ້າເລີຍ ນອນເດິກແຕ່ລະມື້ນີ້ແບບບໍ່ເຄີຍທີ່ຈະໄດ້ນອນ 9 ໂມງ ຫຼື 10 ໂມງເນາະ 11 ໂມງອັບຂຶ້ນເມືອ ແລ້ວກໍຕື່ນໄປວຽກ ແລ້ວກໍຕື່ນໄປທຸກຢ່າງ everything ຊິກະເບວ. ສ່ວນຄຣີມທີ່ບາງຄົນສັ່ງໄປເນາະ ບໍ່ໄດ້ມາຣີວິວໃຫ້ເບິ່ງ ເພາະວ່າເພິ່ນສັ່ງໄປ ເພິ່ນຜ່ອນເນາະ ເພິ່ນຜ່ອນຄຣີມເຮົາ ແລ້ວເພິ່ນກໍເລີຍແບບວ່າ ໂອ້ຍ ມຸກດາ ຂໍໄດ້ບໍ່ ແບບບໍ່ຢາກໃຫ້ອັນຣີວິວອີ່ຫຍັງຫຼາຍເນາະ ແຕ່ວ່າຄົນສັ່ງໄປຫຼາຍເນາະ ແຕ່ວ່າເພິ່ນຂໍອະນຸຍາດບໍ່ເປີດເຜີຍລູກຄ້າເນາະ ເພາະວ່າຄຣີມຕົວນີ້ເຮົາບໍ່ຢາກໃຫ້ມັນແບບເປັນຄຣີມທີ່ຂາຍໃນໂລກອອນລາຍແບບປັງອີ່ຫຍັງຂະໜາດນັ້ນເນາະ ແຄ່ພຽງເຮົາຊື້ມາໃຊ້ ຊື້ມາໃຊ້ແລ້ວກໍແຄ່ແບບວ່າ ຢາກໃຫ້ທຸກຄົນໄດ້ເຫັນວ່າ ຄຣີມ 100 ຫຼຽນຫັ້ນນະ ແບບມັນໃຊ້ໄດ້ເດືອນ 2 ເດືອນປາຍແລ້ວນະ ຍັງແບບຍັງຄືເກົ່າ. ຄຣີມ 100 ຫຼຽນເຮົາສາມາດຜ່ອນມຸກດາໄດ້ເນາະ ຄືລູກຄ້າຜ່ອນໄປ ດຽວເຮົາຈະຖາມລູກຄ້າຄືນອີກວ່າມັນໝົດຫຼືຍັງເນາະ. ແຕ່ວ່າສຳລັບມຸກດາໃຊ້ຫຼາຍອີ່ຫຼີ ໃຊ້ແບບ ໃຊ້ອັນນັ້ນ ດຽວເຮົາຈະມາລອງໃຊ້ໃຫ້ເບິ່ງອີກເນາະ ອີກຈັກໜ້ອຍດຽວເຮົາອະທິບາຍໃຫ້ຟັງ ແລ້ວເຮົາຈະມາໃຊ້ໃຫ້ເບິ່ງເນາະ. ສ່ວນຄຣີມເກົາຫຼີເນາະ ຄືແບບ ຄືເຮົາເວົ້າໄປຫັ້ນແຫຼະ ມັນບໍ່ແບບ ມັນຈະບໍ່ໄດ້ໃຊ້ແລ້ວແບບປຸບປັບອີ່ຫຍັງເຫັນອັນນັ້ນຂະໜາດນັ້ນຫັ້ນນະ. ຕ່າງແຕ່ວ່າມຸກດາຮູ້ສຶກວ່າຈາກທີ່ໃຊ້ມານະ ມັນຈະແບບ ໜ້າມັນຈະເປັນຊຸ່ມຊື່ນເນາະ ເປັນຄົນທີ່ໜ້າອັນແບບຊຸ່ມຊື່ນ ແລ້ວແບບ ມັນແບບໜ້າມັນແບບ ມັນແບບໂອເຄນະ ເວລາເຮົາແຕ່ງໜ້າເຂົ້າໄປແລ້ວແບບ ເອີຍ ມັນຊຸ່ມຊື່ນດີ ແລ້ວມັນຈັບໜ້າດີຫັ້ນນະ. ແລະທີ່ສຳຄັນມຸກດາບໍ່ໄດ້ໃຊ້ອັນນີ້ແລ້ວກໍແລ້ວເລີຍເດ້ ມຸກດາກໍຍັງແຕ່ງໜ້າໃຊ້ແບບ BB ຄຣີມ ຄຸດຊັນ ອີ່ຫຍັງຄືເກົ່າ ແລ້ວກໍແຕ່ງໜ້າປົກກະຕິ ເວລາລ້າງໜ້າອອກມາກໍຮູ້ສຶກວ່າ ໜ້າໃສຂຶ້ນຫັ້ນນະ. ແລະສ່ວນອັນນີ້ແບບຄົນທີ່ເປັນສິວ ເປັນໂລກພູມແພ້ອີ່ຫຍັງຢູ່ ຍັງບໍ່ທັນແບບແນະນຳໃຫ້ໃຊ້ເນາະ ເຖິງແມ້ມັນຈະອ່ອນໂຍນ ແຕ່ເຮົາກໍຕ້ອງໃຊ້ໄປມັນເລື້ອຍໆນະ ເພາະວ່າມຸກດາກໍບໍ່ໄດ້ຊິແບບ ເພາະວ່າມຸກດາເຄີຍເປັນສິວພູມແພ້ອີ່ຫຍັງມາຫຼາຍແລ້ວເນາະ ແລ້ວກໍໄປປົວມັນເຊົາແລ້ວ ກໍເລີຍມາຈັບຄຣີມຕົວນີ້ໃຊ້ເລີຍ. ແລະສ່ວນແປ້ງທີ່ມຸກດາໃຊ້ ມຸກດາກໍບໍ່ໄດ້ຖິ້ມເນາະ ເພາະວ່າຄລີນິກເກົ່າ ອັນ ຄລີນິກຈັນສະຫວ່າງ ບໍ່ເປັນຫຍັງເນາະ ຂາຍໄດ້ ເພາະວ່າເຮົາເປັນຄົນທີ່ໃຊ້ມາ ແລ້ວເຮົາກໍຕ້ອງບອກຕໍ່ເນາະ. ອັນນີ້ຄລີນິກຈັນສະຫວ່າງເປັນຄລີນິກທີ່ມຸກດາໄປປົວສິວມາ ຄືທີ່ທຸກຄົນເຫັນເນາະ ປີ 1 ປີ 2 ໂອ້ຍ ໜ້າພັງ ຖືກອັນໄລ່ອອກວຽກນະ ໂອ້ຍ ເຮັດວຽກກໍບໍ່ໄດ້ ເຂົາເຈົ້າບອກວ່າໄປພັກໜ້າກ່ອນເດີນ້ອງ ແລ້ວຈຶ່ງມາອັນນັ້ນໃໝ່ ຈົນ ໂອ້ຍ ຫາເງິນອີ່ຫຍັງກໍບໍ່ໄດ້ເນາະ ເພາະວ່າໜ້າພັງຫຼາຍ. ພໍໜ້າໂອເຄມາ ໂອ້ຍ ຈັບຫັ້ນຈັບນີ້ ບາຍຫັ້ນບາຍນີ້ກໍໄດ້ເນາະ ແລະທີ່ສຳຄັນເຮົາກໍໄປເກົາຫຼີຕະຫຼອດ ແລ້ວເຮົາກໍເລີຍເຮັດອີ່ຫຍັງແດ່ວະທີ່ແບບຢາກສື່ສານແບບລາວກັບເກົາຫຼີ ອີ່ຫຍັງທີ່ແບບມັນໂອເຄ ແລ້ວກໍແບບໂອເຄສຳລັບເຮົາ ກໍແບບກໍມັກປະເທດນີ້ແດ່ເນາະ ແລ້ວກໍເລີຍແບບສຶກສາເລື່ອງຄຣີມອີ່ຫຍັງ ເພິ່ນກໍຮູ້ແຫຼະເນາະວ່າຄຣີມເກົາຫຼີມັນເປັນຄຣີມແບບເຄົາເຕີແບຣນ ແລ້ວກໍເປັນປະເທດທີ່ອັນດັບໜຶ່ງຢູ່ແລ້ວເນາະ ເລື່ອງສັນຍະກຳ ແລ້ວກໍເລື່ອງເຄື່ອງສຳອາງອີ່ເລີຍເນາະ. ແລ້ວກໍເພິ່ນກໍເນັ້ນແບບບາງເບົາອ່ອນໂຍນ ຄົນເກົາຫຼີເປັນແບບນີ້ຢູ່ແລ້ວເນາະ. ໜ້າຍັງບໍ່ໄດ້ແຕ່ງ ແຕ່ວ່າສີລິບນີ້ ໂອ້ໂຫ ເປັ່ງປັງ. ຕອນນີ້ເຮົາຈະມາທາໃຫ້ເບິ່ງເນາະ ໂທນເນີນີ້ ໂທນເນີ ເວລາລ້າງໜ້າຕອນເຊົ້າມາປຶບ ມຸກດາຈະໃສ່ແບບນີ້ ໂທນເນີໃສ່ຝ່າມື. ກ່ອນທີ່ເຮົາຊິໃສ່ຝ່າມື ເຮົາກໍຕ້ອງລ້າງມືໃຫ້ມັນສະອາດເນາະ ເພາະວ່າຊ່ວງນີ້ໂລກໂຄວິດມັນລະບາດ ອັນຕະລາຍ. ມີໂທນເນີມາປຶບ ຕົບ ຕົບລົງກ້ານຄໍຈ້າ ນີ້ ຕົບ. ມຸກດາທາຄຣີມແລ້ວ ແລ້ວມຸກດາຈະແຕ່ງໜ້າໄປພ້ອມເລີຍ ຈະໃຫ້ຮູ້ວ່າມຸກດາແຕ່ລະມື້ຫັ້ນນະ ແຕ່ງໜ້າແບບໃດໄປກ່ອນ ແຕ່ງເຂັ້ມໆໄປກ່ອນເນາະ ດຽວມັນຈາງເອງ ວ່າຊັ້ນເດ. ໂອ້ຍ ເພງມາກເລີຍນີ້ ຕົບໆໆໆ ນີ້ເຈາະ ລູບໃສ່ມືພ້ອມ. They say, "Oh my God, I see the way you shine. I see you here." ນີ້ ຕົວນີ້ນີ້ເຮົາທາແບບໃສ່ນີ້ເລີຍເນາະ ຈ້ຳໆ ຈ້ຳໆ ໃສ່ຫຼາຍໆເລີຍ ຂະໜາດມຸກດາແບບໃສ່ຫຼາຍໆສຸດໆ ຍັງແບບ ຍັງເຕັມກ່ອງຄືເກົ່າຊີ້ເນາະ. ຈ້ຳໆ ຕົວນີ້ກໍອາຍຄຣີມຄືກັນ ມັນຫຼາຍຂັ້ນຕອນນະ ທາຄຣີມນີ້ກໍໄດ້. ແນະນຳໃຫ້ທຸກຄົນເວລາທາຄຣີມເກົາຫຼີແລ້ວແບບ ບໍ່ຈຳເປັນຕ້ອງຖິ້ມຄຣີມຕົວເອງເນາະ ແບບ ແຕ່ວ່າບໍ່ຕ້ອງໃຊ້ ລົບກວນບໍ່ໃຫ້ແບບ ບໍ່ຢາກໃຫ້ໃຊ້ປານໃດເນາະ ທີ່ມັນໃຊ້ແບບສານບັງຄັບ ສານເລັ່ງໃຫ້ໜ້າຂາວໜ້າໃສໄດ້ ແບບບາງຄົນຊື້ໄປແລ້ວ ໂອ້ ມັນກໍຊິຂາວຊິໃສຢູ່ຫວາເນາະ ເປັນໄປບໍ່ໄດ້ ເພາະວ່າຄຣີມນີ້ເຮົາແບບ ເຮົາຈະບຳລຸງມັນໄປເລື້ອຍໆ ແລ້ວເຮົາຈະຮູ້ສຶກຕົວເອງແມ່ນອາຍຸເຮົາແກ່ໂຕຂຶ້ນມາແລ້ວເນາະ. ຖ້າເຮົາບໍ່ບຳລຸງຕອນນີ້ ເຮົາກໍອາດຈະສາຍເກີນໄປສຳລັບການບຳລຸງໜ້າ ຫຼືວ່າການບຳລຸງຜິວພັນເຮົາ. ອີ່ຫຍັງກໍຢ່າ ບໍ່ສູ້ໂບທັອກ ຫຼືວ່າສີດແຟັດສີດຫຍັງເນາະ ໜ້າໃສເນາະ ລອຍໄໝ. ແຕ່ວ່າເຮົາກໍບຳລຸງດ້ວຍ ຈາກພາຍໃນສູ່ພາຍນອກຊີ້ເນາະ. ໂອ້ຍ ຕາຍແລ້ວ ໂອ້ຍ ອັນນີ້ມັນຍັງແບບແກະຍາກແດ່ໜ້ອຍໜຶ່ງນະ. ເຮົາຈະມາບຳລຸງກັນກ່ອນເນາະ. ໃຊ້ມາແບບຕັ້ງແຕ່ວັນທີ 10 ເດືອນ 1 ເນາະ ຈົນມາຮອດປັດຈຸບັນນີ້ຍັງແບບ ນີ້ ນີ້ ມຸກດາຕົວເລີຍ ໃສ່ໜ້າເລີຍ ຫຼາຍໆໂລດ ຕົບຫຼາຍໆ. ນີ້ ຄໍອາດຈະຍາວໜ້ອຍໜຶ່ງເນາະ ເຫັນຈະໄດ້ເນາະ. ຕົບໆໆ ຖ້າໝູ່ຢູ່ນີ້ ເຮີ້ຍ ໃຫ້ເຮົາຕົບໃຫ້ບໍ່ ຊີ້ເນາະ. ນີ້ໆໆ ຕົບໆໆ ຄຣີມເຮົາຍັງເຫຼືອສາມຊຸດເນາະ. ຜູ້ໃດສົນໃຈອຸດໜູນເຮົາກໍອຸດໜູນໃຫ້ແດ່ເນາະ ສາມາດຜ່ອນໄດ້ ແຕ່ວ່າເຮົາກໍຊິເກັບໄວ້ໃຊ້ເຮົາເອງເດ້. ມັນຍັງມີອີກຄຣີມຕົວໜຶ່ງທີ່ເປັນທອງຄຳເນາະ ແຕ່ວ່າມຸກດາບໍ່ທັນໄດ້ໃຊ້ເນາະ ເພາະວ່າມັນເປັນແບບຄົນອາຍຸແບບ 25 ອັບຊີ້ນະ 27 ອັບຊີ້ນະ ແບບ ອັນນີ້ເໝາະສຳລັບແບບຄົນອາຍຸແບບສ່ຳມຸກດາ ແລ້ວກະຈົນຮອດ 30 ເນາະ ແບບກະໄດ້ວ່າ ຄືເຮົາໃຊ້ໄປນີ້ເນາະ. ສ່ວນຕົວນີ້ມັນກະຄ້າຍໆຄືອາຍຄຣີມ ແຕ່ວ່າມັນຈະເປັນເອັກເຊັນເນາະ ແບບ ແມ່ນລະ ເປັນເອັກເຊັນແບບເນເຊີຣັລເອັກເຊັນ ແບບບຳລຸງໜ້າຄືນີ້ ເຮົາຈະໃຊ້ແບບເປືອງໆເລີຍ. ຂະໜາດໃຊ້ແບບເປືອງໆເນາະ ຍັງບໍ່ເບິດນະ ເອົາອີ່ຫຼີ. ມັນຖືກເດືອນໜຶ່ງລະແບບ 200,000 ຫັ້ນນະ ສຳລັບຄຣີມກ່ອງນີ້ນະ. ຖ້າມາທຽບກັບເຮົາຊື້ຄຣີມທົ່ວໄປ ເຮົາກໍແບບເບິດຫຼາຍກວ່ານີ້ແລ້ວເນາະ. ແຕ່ບາງຄົນຕົກໃຈວ່າ ໂອ້ 100 ຫຼຽນມັນຄືມາແພງແທ້ ແຕ່ມັນໃຊ້ໄດ້ດົນ ແລ້ວກໍແບບຊື້ເປັນຂອງຂວັນໃຫ້ກໍດີເນາະ ງາມອີ່ຫຼີ. ນີ້ເຮົາທາມືເນາະ ເວລາມັນເຫຼືອ ມືເຮົາຈະໄດ້ນຸ້ມໆ. ເອົາຕົງໆ ມືງາມກວ່າໜ້າເດ້ ເອົາທຸກຄົນ ອີ່ຫຼີ. ເປັນຄົນທີ່ມືງາມກວ່າໜ້າຕົວເອງ. ໂອ້ ຕາຍແລ້ວ ນີ້ ມັນກໍຈະເປັນຈັ່ງຊີ້ ໃຊ້ແລ້ວກໍເຮັດແບບນີ້ຄືເກົ່າ ພົກພາ ນີ້ ງາມອີ່ຫຼີ. ສະໂນຄຣີມ. ຕໍ່ໄປແມ່ນເຮົາຈະມາແຕ່ງໜ້າ ແລ້ວເຮົາຈະໃຫ້ທຸກຄົນເຫັນວ່າເຮົາແຕ່ງໜ້ານັ້ນ how to ແຕ່ງໜ້າໄປໂຮງຮຽນສຳລັບມຸກດາໃນແຕ່ລະມື້ເນາະ. ແລ້ວກະມື້ນີ້ມີຮຽນພາສາເກົາຫຼີເນາະ ເຮົາຈະແຕ່ງໜ້າແລ້ວທີດຽວ ແລ້ວກະແລ້ວເລີຍ ແລ້ວກະໃສ່ຊຸດນີ້ເບິດມື້ ໃສ່ຕັ້ງແຕ່ 6 ໂມງເຊົ້າຈົນຮອດ 7-8 ໂມງແລງເນາະ ໃສ່ເບິດນີ້. ອັນນີ້ແມ່ນແວ່ນທີ່ໄດ້ມາຈາກແບບ TCA ຢູ່ຊັອບປິງມໍເນາະ ຊື້ເຄື່ອງ TCA ລາຊາດ້າ ເຂົາເຈົ້າແຖມໃຫ້ເລີຍ ຕິດໂຕ ມັກ ມັກອີ່ຫຼີ. ສຳລັບມື້ນີ້ ສຳລັບກ່ຽວກັບຄຣີມສະນ້ອຍເຮົາເນາະ ເຮົາໄດ້ມາຣີວິວໃຫ້ເບິ່ງແດ່ແລ້ວ ແລ້ວກະທີ່ຜ່ານມາກະຣີວິວມາແດ່ແລ້ວນະ. ແຕ່ຕອນນີ້ແມ່ນຄືທີ່ເຮົາອະທິບາຍໄປທຸກຢ່າງເນາະ ອັນນີ້ຄຣີມເຄົາເຕີແບຣນມາຈາກເກົາຫຼີ ສະນັ້ນການທາຄຣີມຫັ້ນນະ ມັນກໍຈະແບບໃຊ້ເວລາໃນການທາເນາະ ແຕ່ວ່າເລີ່ມຈາກສາມມື້ສີ່ມື້ໄປເຈົ້າກໍເຫັນຜົນແລ້ວ ແຕ່ຊິໃຫ້ມັນແບບຂາວຈົວະແບບຄືຄຣີມປຸງທາບ້ານເຮົາ ຄືແບບໃສ່ສານບາລອນອີ່ຫຍັງຫຼາຍໆນັ້ນນະ ຂໍອະນຸຍາດເນາະ ລົບກວນຢ່າສູ່ ທຸກຄົນຢ່າສູ່ໄປໃຊ້ ຖ້າເພາະວ່າອັນນີ້ເຄີຍແພ້ມາແລ້ວ ແພ້ແບບຈົນລົງຮອດຄໍພີ້ເນາະ ແບບສິວຈົນຊິບໍ່ມີບ່ອນຂຶ້ນ ແລ້ວມັນກໍຝັງໃນແບບເມັດເລືອດ ແລ້ວກໍໃນເຊວຜິວໜ້າເຮົາຫັ້ນແຫຼະ ເທື່ອມັນຊິອອກມາໝົດກໍໃຊ້ເວລາດົນ. ສະນັ້ນເຮົາຄວນໃຊ້ຄຣີມທີ່ມັນບາງເບົາ ແລ້ວເຮົາກໍໃຊ້ອີ່ຫຍັງຕໍ່ໆໄປຈົນກວ່າໃຫ້ມັນແບບ ຈັ່ງໃດດີຫວາ ໃຊ້ແບບອັນອື່ນ ແຕ່ງໜ້າແຕ່ງຕາໄປຕາມສະໄຕລ໌ຂອງເຮົາຫັ້ນແຫຼະເນາະ. ໂອເຄ ດຽວເຮົາຈະມາ